ທີເຮັດລູກຊີ້ນໃຫຍ່ພວກເຈົ້າ ບໍ່ໄດ້ມີອີ່ສັງຫຍຸ້ງຍາກເນາະ ຄືເກົ່າຫັ້ນແຫຼະ ກໍຄືມີຊີ້ນງົວບົດເນາະ ແລ້ວກະແປ້ງສິງກະໂປເນາະ ແລ້ວກະວ່າຜົງຟູ ຕາມດ້ວຍເຄື່ອງປຸງເນາະ ແປ້ງນົວ ເກືອ ນ້ຳຕານ ພິກໄທ ແລ້ວກະຜົງກະທຽມເນາະ. ຄັນຜູ້ໃດບໍ່ມີຜົງກະທຽມກໍຕຳກະທຽມແຫຼກໆໃສ່ເດີ ນ້ຳຊີອິ້ວ ນ້ຳປາ ແລ້ວກະນ້ຳເຢັນ. ວິທີເຮັດລູກຊີ້ນງົວນີ້ມັນຈະຕ່າງໜ້ອຍໜຶ່ງ ກໍຄືໃສ່ຊີອິ້ວໄປນຳ ແລ້ວກະໃສ່ນ້ຳມັນນຳເດີພວກເຈົ້າເດີ. ເປັນຫຍັງຈຶ່ງໃສ່ນ້ຳມັນ? ເພາະວ່າມັນຈະຊ່ອຍໃຫ້ປັ້ນງ່າຍ ແລ້ວກະເນື້ອນຽນ ເນື້ອຈະນຽນດີກວ່າເກົ່າ ເພາະວ່າຊິວ່າຈັ່ງໃດ ຊີ້ນງົວນີ້ມັນຫຍາບພວກເຈົ້າ ມັນຈະບໍ່ຄ່ອຍນຽນປານໃດ ເຮົາຕ້ອງເອົານ້ຳມັນໃສ່ນຳເດີ. ແລ້ວກໍນວດ ນວດ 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 ນວດຈົນມັນໜຽວເຂົ້າກັນ. ນີ້ເຫັນບໍ່ ໜຽວຈົນເຮົາຮູ້ສຶກໃນມືເລີຍວ່າມັນໜຽວຕິດເນາະ ໜຽວໜຶບໜັບຫັ້ນແຫຼະ. ແລ້ວກໍພວກເຈົ້າກໍຫາແນວປົກກ່ອນເດີ ຫາແນວປົກໜ້າມັນບໍ່ໃຫ້ມັນດ້ານເນາະ. ເອົາໄປແຊ່ຊ່ອງຟຣີດປະມານ 1 ຊົ່ວໂມງເນາະ. ແຕ່ຖ້າຜູ້ໃດຊ່ອງຟຣີດນ້ອຍເນາະ ພວກເຈົ້າກໍໃສ່ຖົງຢາງຫັ້ນນະ ແລ້ວກໍເຮັດແປະໆແດ່ ມັນຈຶ່ງເຢັນໄວ ມັນຈຶ່ງກ້າມໄວພວກເຈົ້າ. ຫຼັງຈາກ 1 ຊົ່ວໂມງເນາະ ຫຼັງຈາກ 1 ຊົ່ວໂມງແລ້ວກໍເອົາມາ ແລ້ວກໍຈັກໆມັນແດ່ເນາະ ໂຕໃດມັນແຂງນະ ເຮົາຈຶ່ງປັ້ນ ມັນຈະບໍ່ແພ້ເຄື່ອງພວກເຈົ້າ. ແລ້ວເຮົາກໍປັ້ນເນາະ. ວິທີຢາກໃຫ້ມັນນຽນອີກນະພວກເຈົ້າ ຂ້ອຍຈະບອກອີກເດີ ເວລາພວກເຈົ້າປັ້ນແບບວ່າເຄື່ອງພວກເຈົ້າມັນບໍ່ແຮງ ມັນໜ້ອຍນະ ໃຫ້ພວກເຈົ້າເຮົາຢອດນ້ຳມັນໃສ່ອີກແດ່ນະ ຢອດນ້ຳມັນຕື່ມ ເພາະວ່ານ້ຳມັນຈະຊ່ອຍແບບວ່າເຮົາປັ້ນງ່າຍຂຶ້ນ ແລະ ເຄື່ອງຈັກເຮົາກໍຈະບໍ່ໃຊ້ແຮງຫຼາຍຫຍັງຫັ້ນນະ. ຫຼາຍຄົນໄດ້ເຮັດລູກຊີ້ນແລ້ວເຄື່ອງຈັກໄໝ້ ເຄື່ອງປັ້ນລູກຊີ້ນໄໝ້. ອັນນີ້ກໍຖືວ່ານຽນແລ້ວເນາະ. ຂ້ອຍປັ້ນຮຽບຮ້ອຍເບິດເນາະ ຂ້ອຍກໍຈະປັ້ນເນາະ ຄືເກົ່າແຫຼະ ຂ້ອຍກໍບໍ່ໄດ້ລະອຽດຫຼາຍ ເພາະວ່າການເຮັດລູກຊີ້ນມັນກໍອັນດຽວຄືເກົ່າຫັ້ນແຫຼະ. ອັນນີ້ຫາຄື ຖ້າພວກເຈົ້າຢາກໃຫ້ມັນໃຫຍ່ນະ ພວກເຈົ້າເອົານິ້ວກາງຫັ້ນເນາະ ນິ້ວກາງເນັ້ນກ່ອນ ນິ້ວຊີ້ນະເຮັດເບົາໆລົງເນາະ ບໍ່ຕ້ອງເຮັດແໜ້ນ ເພາະວ່ານິ້ວຊີ້ມັນຢາກນ້ອຍກວ່ານິ້ວກາງເນາະ ເພາະວ່າເຮົາເຮັດໜ່ວຍໃຫຍ່ເດ້ ຂ້ອຍເອົານິ້ວກາງເນັ້ນ. ເຫັນບໍ່ ອັນນີ້ກໍແລ້ວແຕ່ພວກເຈົ້າເນາະ. ອັນນີ້ກໍຄືແບບວ່າລູກຊີ້ນງົວໃຫຍ່ທີ່ວ່າຂ້ອຍເຄີຍກິນໃນສະຫວັນນະເຂດເນາະ ຢາກຫາຍາກກໍໄດ້ລູກຊີ້ນໃຫຍ່ນີ້ພວກເຈົ້າ ບໍ່ຄ່ອຍມີເລີຍເດ້ ເພາະວ່າເຮັດລູກຊີ້ນງົວນີ້ ຕົ້ນທຶນມັນຢາກແບບວ່າ ຢາກແພງນະ ຄັນບ່ອນໃດມັນແຊບໆ ເພາະວ່າເຂົາຈະບໍ່ໃສ່ແປ້ງຫຼາຍເນາະ. ແຕ່ວ່າອັນນັ້ນພວກເຈົ້າ ຄັນເຮົາເຮັດກິນເອງ ເຮົາກະເຮັດຄືເກົ່າແຫຼະ ແຕ່ວ່າສູດຂ້ອຍນີ້ພໍດີເປະສຳລັບຂ້ອຍເດີ ພວກເຈົ້າກະໄປລອງເບິ່ງເດີ. ຫຼັງຈາກນັ້ນແລ້ວກໍຕົ້ມໄວ້ປະມານ 10 ນາທີ ເພາະວ່າລູກຊີ້ນມັນໜ່ວຍໃຫຍ່ເນາະ ມັນທາງໃນມັນຈຶ່ງສຸກ. ຕົ້ມໄວ້ 10 ນາທີແລ້ວ ຂ້ອຍຈະເອົາໄປແຊ່ນ້ຳເຢັນເນາະ. ຫຼັງຈາກລູກຊີ້ນສຸກເນາະພວກເຈົ້າ ຖ້າພວກເຈົ້າຢາກຮູ້ວ່າມັນສຸກບໍ່ສຸກ ໃຫ້ພວກເຈົ້ານະ ເວລາຕົ້ມນະ ເອົາມືບີບເບິ່ງເນາະ ບີບເບິ່ງ ຄັນຖ້າວ່າມັນເດ້ງໆ ແຂງໆ ແລ້ວຖືວ່າມັນສຸກ ແຕ່ຖ້າວ່າມັນຍັງອ່ອນຍຸບລົງ ຖືວ່າມັນຍັງບໍ່ສຸກເດີພວກເຈົ້າເດີ. ເຫັນບໍ່? ຮຽບຮ້ອຍ. ແລ້ວກະນ້ຳນະ ຕ້ອງເປັນນ້ຳນິ່ງເດີພວກເຈົ້າ ເວລາພວກເຈົ້າຕົ້ມຫັ້ນເດີ ບໍ່ແມ່ນຊິຟົດເດ້ ຄັນຟົດລູກຊີ້ນເຮົາແຕກເດ້. ເຫັນບໍ່? ຂ້ອຍຜ່າໃຫ້ເບິ່ງ ຕາມຮ້ານເຝີເນາະ ເຂົາຈະຜ່າເວລາເຂົາ ມັນໃຫຍ່ຫຼາຍເນາະ ເພາະວ່າທາງ ເຂົາຢ້ານທາງໃນບໍ່ສຸກ ແລ້ວກະມັນກະເປັນແບບສະໄຕເກົ່າໆໄປອີກແບບເນາະ. ເວລາໄປກິນລູກຊີ້ນໃຫຍ່ ເຂົາຈະຜ່າແຊກສີ່ສ່ຽງດອກ. ລອງເຮັດເດີ. ບາຍບາຍ.